ພີ່ນ້ອງ, ຕອນນີ້ສາວສຸນີຢູ່ວັດພູ. ຂາກັບສາວສຸນີພາທີມງານແວະວັດພູກ່ອນພີ່ນ້ອງ. ດາວັນກະມາຫຼາຍເທື່ອແລ້ວບໍ່ເຖົ້າ? ມາຫຼາຍເທື່ອແລ້ວ. ດາວັນບໍ່ຕື່ນເຕັ້ນ, ດາວັນມາຫຼາຍເທື່ອແລ້ວ. ຊື້ປີ້ ຕ້ອງວ່າຊື້ປີ້ອັນ ເດ້ໆ ຍ່າງມານີ້ກໍຕ້ອງຍ່າງ ຈັກເພິ່ນຊິພາກັນໄປໃສ ຍ່າງຢ່າງດຽວ. ຈັກ ຍັງມີແຕ່ນຳກົ້ນເລີຍ. ອ້າຍບາງກໍຄັ້ງແລກ ອ້າຍເຕ້ຍກໍຄັ້ງແລກ ພີ່ນ້ອງ. ສາວສຸນີຄັ້ງທີສອງ ເຄີຍມາແລ້ວ. ດາວັນນະຄັ້ງແລກອີກຂອງປີ. ອັນ ຈັກປີ ຈັກເທື່ອແລ້ວໂຕມານະ? ພີ່ໃຫຍ່ກໍມານຳໄດ໋. ມາທຸກປີ. ພີ່ໃຫຍ່ກໍມາ ພີ່ໃຫຍ່ກໍມານະຈ້າ. ມາທີມງານຄືເກົ່າ. ພາພີ່ໃຫຍ່ມາວັດພູນຳ ເອົາພີ່ໃຫຍ່ມາວັດພູນຳ. ໄດ້ມີລົດທ່ຽວນຳໃດ໋. ໂອ້ ມາແວະກາບຂໍພອນແລ້ວເຮົາຄ່ອຍກັບເນາະພີ່ນ້ອງ. 8 ໂມງຕິເພິ່ນເປີດ 8 ແລ້ວຕິ. ກະພັກຊະກ່ອນ ນັ່ງພັກຊະກ່ອນ. ເປັນຫຍັງ? ເປັນຫຍັງ? ມັນຕ້ອງໄດ້ສະແກນ. ຫາເວົ້າໄປທຸກທີ ເຄື່ອງສະແກນມັນຕາຍພຸ້ນນະ. ກະຊິຫັ້ນລະວ່າ ເພິ່ນຍັງເຊັກ ຍັງ ເພິ່ນຍັງເຊັກລະບົບຢູ່. ດຽວຈັກໜ້ອຍຈັ່ງຊິເຂົ້າ ທັນໄດ້ເຂົ້າຊ້ຳພີ່ນ້ອງເອີຍ ຍັງຢູ່ນອກ. ຄອມມັນເລີ ຍັງບໍ່ທັນໄດ້ເຂົ້າວັດຊ້ຳ ບໍ່ຈື່ຊ້ຳນີ້ນະ. ຕອນນັ້ນເຮົາຂີ່ລົດໄປຈອດໄວ້ອັນ ດອກຫຍັງອັນນີ້ ງາມອີ່ຫຼີທຸກຄົນ. ດອກຫຍັງອັນນີ້ ເອີຍ ສວຍງາມ. ອັນນີ້ດອກໄມ້ຢູ່ວັດພູພີ່ນ້ອງ ດອກໄມ້ຢູ່ວັດພູກໍຈະເປັນປະມານນີ້ ງາມ ມັນຢູ່ໃນຕາມຕົ້ນໄມ້. ແດດ ອາກາດແດດປອດໂປ່ງ ສົດໃສເຫຼືອເກີນ ແຈ່ມແຈ່ມເລີຍ ເໝາະແກ່ການຕາກເຂົ້າພີ່ນ້ອງເອີຍ. ແຕ່ວ່າຄັນເຮົາຂຶ້ນພູນີ້ຊິຮ້ອນເດ້ນີ້ ເຮົາຍັງ ເຄື່ອງສະແກນມັນຕາຍ ກໍເລີຍຍັງບໍ່ທັນໄດ້ຂຶ້ນພີ່ນ້ອງ ກໍຍັງຖ້າຢູ່ລຸ່ມຢູ່ ເຄື່ອງສະແກນຕາຍ ເພາະວ່າມາຮອດແລ້ວຍັງບໍ່ໄດ້ຂຶ້ນຢູ່ທຸກຄົນ. ນີ້ໜອງສາໃຫຍ່ ເມື່ອກ່ອນນະຂີ່ລົດອ້ອມໜອງສາໄປພຸ້ນ ມອງພຸ້ນ. ປີນີ້ນ້ຳຍັງຫຼາຍຢູ່ ໜອງສາໃຫຍ່. ຕອນນີ້ເຮົາກຳລັງຂີ່ລົດ ນີ້ມັນເລີ່ມເຈື່ອນ ເຈື່ອນ. ດາວັນກໍມ່ວນເພາະດາວັນ ເອົ້າ ມີລົດເພິ່ນຊິພາຂຶ້ນພີ່ນ້ອງເອີຍ ດຽວນີ້ນະ ມີຄວາມສຸກເຫຼືອເກີນ ດາວັນ ມີຄວາມສຸກເຫຼືອເກີນນະເອີຍ ມີຜູ້ຂັບລົດ ມີຜູ້ຂັບລົດນະ ນຳທົວ ນຳທົວ ມີຜູ້ນຳທົວ ລາຈາກເຂົ້າຈາກນ້ຳຢູ່ທົ່ງໄຮ່ທົ່ງນາມາທົວ ທົວຄັກເລີຍ ແລ້ວກະເຮົາກໍມາກັບຕ່າງປະເທດພີ່ນ້ອງເອີຍ. ເອີຍ ຮູ້ສຶກວ່າເຮົາກໍໄປກັບເພິ່ນຢູ່ເບິດມື້ ມື້ວານນີ້ກໍແນວນີ້ແຫຼະ ໄປກັບອັນທີມງານຕ່າງປະເທດເບິດມື້. ໂອ້ ບັນຍາກາດດີເດີພີ່ນ້ອງ ຂີ່ລົດ ຂີ່ລົດ ຢ້ຽມມາຢາມຢູ່ທາງເຂດຈຳປາສັກ ບັນຍາກາດທີ່ດີ ເຢັນສະບາຍ. ອັນນີ້ຄືເຮົານັ່ງຫັນຫຼັງ ດາວັນນັ່ງຫັນໜ້າໄປ ເຮົາກໍນັ່ງຫັນຫຼັງດາວັນ ຫັນຫຼັງໃສ່ກັນ. ໂອ້ຍ ເອີຍ ເອງລະບໍ່ເຫັນ. ໜອງບົວ ແລ້ວກໍພ້ອມດ້ວຍຊົມທິວທັດທຳມະຊາດຢ່າງເຂດພາກໃຕ້ປະເທດລາວ. ກ່ອງກາແຟ ອັນນີ້ໜອງສາພີ່ນ້ອງ ໜອງສາໃຫຍ່ນີ້ຕັ້ງແຕ່ໃດມາ ແມ່ນ ແຕ່ລະມື້ເຫັນແຕ່ຮວງເຂົ້າດາວັນວ່າ ມາ ບ້ານເຮົາບໍ່ມີວ່າຊັ້ນຊະ ບໍ່ມີ ຕື່ນເຕັ້ນ. ອັນນີ້ເປັນບັນຍາກາດເມກໝອກຢູ່ທາງເທິງພູ ເຫັນບໍ່ເຮີ້ຍ? ໂທລະສັບເຕງກໍຈົນ ໂອ້ຍ ຄັກ ເຫັນ ເຫັນ ເຫັນ. ມີຄົນມາທ່ຽວ ງາມຫຼາຍ ງາມຫຼາຍ ງາມຫຼາຍ. ນີ້ມາຮອດແລ້ວ ນັ່ງລົດຊິວໆ ເປີດແອທຳມະຊາດເດີ ມື້ນີ້ ຮັບແອຈາກທຳມະຊາດ ທຳມະຊາດສົດໆເລີຍ ພະລັງງານທຳມະຊາດ. ໄດ້ທາງຂຶ້ນ ນີ້ທາງຂຶ້ນ ຍ່າງຂຶ້ນແລ້ວ. ເດ້ ຮອດແລ້ວ. ນັ້ນ ໄປບໍ່ຄືໝູ່ດອກເພິ່ນ ໄປ ເຕັ້ນໄປ. ພໍເວາະເພແວະ ໂອ້ຍ ໄປໃສອີກເລີຍ. ໂອ້ຍ ທາງຂຶ້ນຈ້າທຸກຄົນ. ເຂົາຫຍັງສະ ອັນນີ້ນະ ທີ່ມັນໂຍດແຫຼະ ເພິ່ນລະເອົາມາລຽນໄວ້ນີ້ເນາະ ເນາະ ຫີນທີ່ມັນສຸດຫັ້ນນະເດ້. ຍັງງາມຢູ່ເນາະ ເດ້ ຂຶ້ນໄປພຸ້ນລະບໍ? ພຸ້ນ ປະ ປະ ຂຶ້ນໄດ້ບໍ? ຜູ້ຍິງຂຶ້ນໄດ້ຊະບໍ? ໄປ ເອື້ອຍ ນີ້ແຫຼະໝ່ອງຈຸດທີ່ງາມນະ ຢູ່ນີ້ແຫຼະ. ໃນທີ່ສຸດກໍມາເຖິງຜາສາດ. ທູເພິ່ນໃຫ້ໄຕ່ບໍ່? ມີໝ່ອງໄຕ່ຢູ່ເລີຍ. ເພິ່ນປົດໃສ? ຄ້າຍໆເຮືອນຫີນນັ້ນແຫຼະພໍ່. ໂອ້ ແຕ່ຈະເປັນຫ້ອງໃຫຍ່ກວ່າເຮືອນຫີນເນາະ. ຈະເປັນຫ້ອງທີ່ວ່າຫຼວງກວ່າ. ເອົາກັບໄປນະ ລິງດົງເດີຈ້າ ຈຸບັນນີ້ເນາະ. ຕາເຮົາບໍ່ຫຼຸດ. ແຕ່ວ່າຄັນຝົນຕົກຫາກບໍ່ເປັນຕາໄດ໋ພີ່ນ້ອງ ຈະມາຍາກລຳບາກ ແລ້ວກະການທ່ຽວເຮົາກໍຊິບໍ່ໄດ້ ຖ້າຝົນຕົກຄືແຕ່ລະມື້ ຄືພາຍຸເຂົ້າ ເຮົາກໍຊິບໍ່ໄດ້ມາ ຊິໄດ້ປ່ຽນແຜນ. ພໍດີກັບທ້ອງຟ້າເປີດ ບຸນຮອດຍອດເຖິງພີ່ນ້ອງ. ຟ້າຝົນເປັນໃຈ ຟ້າຝົນເປັນໃຈ ເຮົາກໍໄດ້ມາຄືເກົ່າ. ຊິຕໍ່ເລີຍ. ອັນນີ້ຕອນເຮົາລົງນະພີ່ນ້ອງ ສາວຊຸຍກໍຂຶ້ນໄປກາບຢູ່ເທິງພູພຸ້ນເດີພີ່ນ້ອງເອີຍ. ຂຶ້ນໄປຮອດບຸນຮອດຍອດທ່ຽວ ຮອດເຖິງ ແລ້ວກໍຍ່າງລົງມາ. ຂາລົງມາທີມເຮົາກໍຊິແຕກໝົດສະຫຼຸຜຸພາຍພີ່ນ້ອງ. ບໍ່ຢາກຕົງປານໃດຕິ ທາງຫຼັງ ເຮົາຄືບໍ່ແລ່ນນຳຄົນ. ຖ່າຍແດ່ ຖ່າຍຫາຕາມ. ເອີຍ ເຈົ້າພັດໄດ້ໝູ່ມາແຕ່ໃສ? ເພິ່ນໄດ້ ເພິ່ນກໍຢາກໄດ້ໝູ່ອີກ. ໂອ້ຍ ບ່າວເຕ້ຍບ້ານນາ. ເຈົ້າພັດຈະໄດ້ເພື່ອນສາວມາທາງນັ້ນໜ້າກໍໄດ້ເພື່ອນເນາະ. ມາແຕ່ທາງໃດເນາະ ທີມທົວເນາະ? ເຂົ້າມາຈາກກຸງເທບ. ໂອ້ ມາໄກເນາະ. ໂອ້ ຫ້ວຍ ເຖົ້າແກ່ເກົ່າເຈົ້າບໍ່? ໂອ້ ຢູ່ປະທຸມທານີ. ໂອ້ ຄືເຈົ້າກໍແມ່ນເນາະ. ມາໄກ ແຕ່ເຮົາມາແຕ່ສະຫວັນ ແຕ່ເຮົາຍັງຢູ່ໃກ້ຢູ່ ເພິ່ນມາແຕ່ຕ່າງປະເທດ. ໄປ ເດີນ ຍ່າງຫາເດີ ຫາດາວັນ ໄປ ເຮົາຊິໄປລິບຊິງເພງ ເຮົາເຄີຍດີໃດ ພໍດີສາວສຸລິນມາ ໄດ້ມີໂອກາດໄດ້ມາ ແລ້ວກໍຊິລິບຊິງເພງນຳນ້ອງທີ່ດອນໂຂງ ເປັນເທື່ອທີສອງ. ເຮົາຈະເອົາສະຖານທີ່ຈິງ. ແມ່ນ ເອົາສະຖານທີ່ຈິງ ລອງເບິ່ງດູ ລອງເບິ່ງ ແລ້ວກໍຊິແບບ ອັນ ບໍ່ໄດ້ເຮັດເປັນ MV ຄືກ່ອນເນາະ ເຮົາຈະເປັນແບບເຮັດແບບລິບຊິງເອົາຈັ່ງຊີ້ນະພີ່ນ້ອງ ແລ້ວກໍຈັ່ງຊິຖ່າຍອອກມາໃຫ້ພີ່ນ້ອງເບິ່ງ. ເອົາ ຊິລອງເບິ່ງອີກເທື່ອໜຶ່ງເດີ ທາແປ້ງທາໂຄງ. ໂອ້ຍ ຂົນລຸກຈ້ະພີ່ນ້ອງ. ຖ້າທຸກຄົນມາຈະສຳຜັດໄດ້ຢູ່. ບໍ່ຄ່ອຍຈິດສຳຜັດ ຂ້ອຍບໍ່ຄ່ອຍນັບປານໃດ. ມັນກໍຈະເປັນແບບ ຂົນລຸກບຸບບັບບຸບບັບ. ເອົ້າ ດາວັນຢູ່ທາງຫຼັງວ່າຊັ້ນ. ດາວັນຢູ່ທາງຫຼັງນີ້ ບໍ່ແມ່ນນີ້. ເອົ້າ ດາວັນຢູ່ພີ້ ດາວັນຢູ່ພີ້. ໂອ້ ຄັກເດ້ ປາມາພີ້ ມານັ່ງຮົ່ມພີ້ ທາແປ້ງ ໃສ່ຊັອດດຽວກໍພໍແລ້ວ. ໂຕນີ້ເປັນດອນວິມານ. ອັນນີ້ອາດຈະແມ່ນແຊມເປິ້ນ ແຕ່ກະຢ່າມັນ ນາທີມັນສ່ຳກັນ. ແລ້ວຂ້ອຍຊິລອງມັນເພາະມັນໄດ້ ເອົາ 20 ບໍ່? 20 ມັນຊິຮ້ອງຕົງກັນບໍ່? ເອີເນາະ ເຮົາຕ້ອງເອົາສຽງມັນ. ເອີ ມັນຢູ່ຄົນລະໝ່ອງ ກະຕ່າຍກ້ອງກູ ແຕ່ອັນນັ້ນໃຫ້ດູ. ຄັນຍ່າງລົງໄປພຸ້ນບໍ່ຮອດເນາະ. ເປັນລົມ. ຕອນນີ້ກຳລັງເດີນທາງ ອັນນ່າມັນເຕັມແລ້ວ ເດີນທາງລົງເມືອບາດພີ່ນ້ອງເອີຍ. ລົງ ໃຄແນ່ແຕ່ລົງມາແຕ່ພູເມື່ອຍແລ້ວ ເພິ່ນກໍມີລົດນຳສົ່ງ. ຄັນແມ່ນໃຫ້ຊຸມເຮົາຍ່າງຮອດອັນໝ່ອງເຮົາຈອດລົດນະ ພໍແຮງເນາະ. ເພິ່ນຈະມີລົດນຳສົ່ງພີ່ນ້ອງ ເພິ່ນມີລົດນຳສົ່ງທ່ອງທ່ຽວ ນັກທ່ອງທ່ຽວ. ລົດເພິ່ນກະແບບອັນຊົມທຳ ຢູ່ບ້ານກະດານ ເມືອງ ແມ່ນ ມາແຕ່ສະຫວັນຄືກັນ. ແມ່ນເບິດທີມງານສະຫວັນນີ້ເດ້ ນະ ຖາມອີ່ພໍ່ລາວກໍວ່າຢູ່ສະຫວັນນະ. ເຮົາກໍເມືອງອັນໄຊພູທອງ ຢູ່ເມືອງໄຊພູທອງ. ເຮົາຢູ່ໄກກວ່າໝູ່ ເມືອງຈຳປາສັກ. ແມ່ນ ຢູ່ສະຖານທີ່ເດ້. ຕານ້ອຍນະຢູ່ຈຳປາສັກ ໄດ້ມາພໍ້ກັນເສີຍ. ພີ່ນ້ອງເຮົາສາຍດຽວ ເນາະ. ໄປໃສກໍພໍ້ກັນເນາະແມ່ເນາະ. ເອີ ແມ່ໃຫຍ່ເນາະ ເວົ້າຖືກ. ແມ່ນ ທຳບຸນຮ່ວມກັນ ເຖິງໄດ້ມາພໍ້ກັນ. ໜອງບົວຫັ້ນນະ ສະບັດຄັກແທ້ ງາມເນາະ ຍັງຄົງຢູ່ເໝືອນເດີມ ໜອງບົວໃຫຍ່ເຮົາ. ໄປເອົາບຸນນຳກັນເດີພີ່ນ້ອງເດີ ທ່ຽວນຳກັນ.